ຄົນລາວຈະເອົາໃຫ້ໄດ້ ພະເຈົ້າລ້ານຕື້. ປັດຈຸບັນນີ້ກຳລັງກະກຽມອຸປະກອນ ແລະ ພ້ອມກັບຊ່ຽວຊານຄົນຕ່າງປະເທດ ພ້ອມທີ່ຈະສຳຫຼວດຂຸດຄົ້ນພະພຸດທະຮູບທີ່ຢູ່ໃຕ້ແມ່ນ້ຳຂອງອີກຄັ້ງໜຶ່ງ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍເຈ ເບົາລາວ ໃນຊ່ອງຄວາມເຊື່ອມື້ນີ້. ທ່ານຜູ້ຊົມ, ທັງປະເທດລາວທັງປວງພາກັນເຊື່ອວ່າພະເຈົ້າລ້ານຕື້ຕ້ອງຢູ່ໃນແມ່ນ້ຳຂອງແນ່ນອນ. ປັດຈຸບັນນີ້ທາງຝັ່ງລາວກຳລັງກະກຽມເນາະ ຈາກກົມມໍລະດົກໂລກທີ່ມາຈາກນະຄອນຫຼວງວຽງຈັນ ຮ່ວມມືກັບຫ້ອງການຖະແຫຼງຂ່າວທ່ອງທ່ຽວ ແລະ ວັດທະນະທຳຂອງເມືອງຕົ້ນເຜິ້ງ ເຊິ່ງເປັນເມືອງທີ່ເກີດເຫດ ດັ່ງທີ່ພວກເຮົາເຈົ້າຂ້ອຍໄດ້ຮູ້ຈັກກັນດີແລ້ວວ່າ ປີທີ່ຜ່ານມານີ້ເນາະ ຢູ່ທີ່ເມືອງຕົ້ນເຜິ້ງເປັນທີ່ຮືຮາກັນທັງສອງຝັ່ງໂຂງ ລາມໄປເຖິງຊາວຕ່າງປະເທດເນາະ ພາກັນໄດ້ຕື່ນຕະໜົກຕົກໃຈ. ປະເທດລາວໄດ້ພົບພະພຸດທະຮູບເປັນຈຳນວນເກືອບ 300 ອົງ ແລະ ໜຶ່ງໃນຫັ້ນເປັນພະໃຫຍ່ທີ່ສຸດໃນການຂຸດຄົ້ນຫຼາຍຮອບ 10 ປີ. ຄັ້ງນີ້ບໍ່ໄດ້ຕັ້ງໃຈວ່າທີ່ຈະມາຂຸດຄົ້ນເນາະ ປີທີ່ຜ່ານມາ. ໝ່ອງນີ້ຄືເປັນເຂດໝ່ອງສຳປະທານ ດູດແຮ່ດູດຊາຍຂອງບໍລິສັດໜຶ່ງ. ແຕ່ບັງເອີນດູດເຂົ້າໄປແລ້ວ ຈົກເຂົ້າໄປແລ້ວ ໄປຄົ້ນພົບພະພຸດທະຮູບ ເຊິ່ງເປັນທອງສຳລິດຈຳນວນຫຼາຍ. ກໍເລີຍເຊີນວັດທີ່ໃກ້ຄຽງຫັ້ນມາເບິ່ງ ແລ້ວບັດນີ້ດູດໄປດູດມາ ຈົກໄປຈົກມາ ກໍພົບຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ຈົນໄປຮອດຈຸດໄຄລແມັກ ໄປເຈີພະພຸດທະຮູບທອງສຳລິດອົງໃຫຍ່ທີ່ສຸດເນາະ ຈຶ່ງໃຫ້ເກີດສຽງຮືຮາເນາະ ແລະ ມີທັງຊາວຕ່າງຊາດ ໂດຍສະເພາະທັງພີ່ນ້ອງຊາວໄທໃຫ້ຄວາມສົນໃຈມາກໜ້າຫຼາຍຕາ. ບາງຄົນກໍອອກມາອັດຄລິບວ່າ ໂອ້ ນີ້ແມ່ນທາງການລາວເປັນຜູ້ເຮັດ. ລາວເຮົາຍຸກນີ້ນະ ປະເທດລາວຍຸກນີ້ບໍ່ມີຄວາມສາມາດທີ່ຈະເຮັດພະພຸດທະຮູບທີ່ມີຄວາມສວຍງາມ ແລະ ອ່ອນນ້ອມແບບນີ້ເປັນອັນຂາດ. ປັດຈຸບັນນີ້ເທັກໂນໂລຢີຂອງລາວບໍ່ທັນໄດ້ຂະໜາດນັ້ນ. ເພາະສະນັ້ນລະມັນມີເຫດຜົນອີ່ຫຍັງວ່າຄົນລາວຈະພາກັນເຮັດ? ເງິນທີ່ຊື້ເຂົ້າກິນກໍຍັງບໍ່ມີ, ລັດຖະບານລາວຍັງບໍ່ສາມາດເອົາເງິນໄປຈ່າຍໜີ້ໃຫ້ຕ່າງປະເທດໄດ້, ແລ້ວພາສາອີ່ຫຍັງຈະພາກັນໄປເຮັດພະແບບນີ້ ແລ້ວໄປລົງໃສ່ແມ່ນ້ຳຂອງ ແລ້ວໄປຂຸດຂຶ້ນມາ ແລ້ວຖ່າຍຮູບຖ່າຍຄລິບວ່າເຈີພະພຸດທະຮູບ? ລາວຈະໄດ້ຫຍັງ? ຂ້ອຍຖາມດູ, ຄົນລາວຈະໄດ້ຫຍັງຈາກເລື່ອງນີ້? ຖ້າເຮັດແບບຄົນໄທຄິດ, ຂ້ອຍກໍບໍ່ເຂົ້າໃຈວ່າຄົນໄທບາງຄົນສະໝອງຕື້ນ, ສະໝອງຂີ້ເລື່ອຍໃນຊ່ວງນັ້ນນະ. ບາດສຸດທ້າຍໄດ້ຮັບຜົນພິສູດອອກມາແລ້ວ ເປັນພະພຸດທະຮູບຈິງ, ອາຍຸບໍ່ຕ່ຳກວ່າ 400 ປີຂຶ້ນໄປ ຈາກປາກຜູ້ຊ່ຽວຊານຄົນໄທເອງ. ລະອາຍບໍ່? ບັດນີ້ລະອາຍບໍ່? ເຫັນໝູ່ຂຸດຄົ້ນແທນທີ່ຈະດີຍິນດີເອີອໍໄປນຳ, ມາເບິ່ງບໍ່? ພາກັນມາສຳຫຼວດກວດກາບໍ່? ຊ່ວຍກັນຂຸດຄົ້ນບໍ່? ບໍ່. ເຫັນໝູ່ໄດ້ອີ່ຫຍັງມາຈາກໝ່ອງລຶກລັບ ມີແຕ່ໂຈມຕີໃສ່ຕິກໆ, ໂຈມຕີໃສ່ຕ່າງໆນານາ. ຊິຄວນວ່າເວົ້າແບບສຸພາບກ່ອນບໍ່? ບາດວ່າເຂົາພິສູດຂຶ້ນມາແລ້ວມັນເປັນຄວາມຈິງ, ແລ້ວໜ້າແຕກ, ແຕ່ຜູ້ຊາຍຄົນນັ້ນໄປໃສພຸ້ນແຫຼະ? ວ່າລູກສິດຂອງຫຍັງເກາະ ເທບພະເຈົ້າແຫ່ງໂລຫະຢູ່ປະເທດໄທ ຈັກມັນໄປໃສພຸ້ນແຫຼະ? ວ່າໃຫ້ຕັດສິນໃຈວ່າຄັນກໍລະນີວ່າພະນີ້ເປັນພະຈິງຫັ້ນນະ ຊິເອົາຮູບໄມ້ແຂວນຫີໝາວ່າຊັ້ນ. ໂອ້ຍຕາຍ, ຈັກມັນໄປໃສລະ, ຈັກຕຸຍລະຮູ້ລະເນາະ. ເລື່ອງນັ້ນຜ່ານໄປລຽບຮ້ອຍ, ໄດ້ຮັບການພິສູດແລ້ວ, ຈົນວ່າຝຣັ່ງມັ່ງຄ່າເຫັນແລ້ວໄດ້ຮັບຄວາມສົນໃຈ. ປັດຈຸບັນນີ້ຕັດສິນໃຈເຂົ້າມາຮ່ວມຂະບວນການຂຸດຄົ້ນ. ຄັ້ງນີ້ເອີ້ນວ່າຂຸດຄົ້ນ, ປີທີ່ແລ້ວມັນພົບເຈີ, ບໍ່ແມ່ນວ່າຕັ້ງໃຈຊິຂຸດຄົ້ນນະ, ພົບເຈີ. ມາປີນີ້ຄືຂຸດຄົ້ນອີ່ຫຼີ, ນຳໂດຍພະອາຈານຜູ້ທີ່ມີຊື່ສຽງທີ່ຂຸດຄົ້ນພະໃນປີກາຍແຫຼະ. ໂດຍຄັ້ງນີ້ມັນເອົາເທັກໂນໂລຢີເຂົ້າມາ. ສາເຫດທີ່ທາງການລາວຕັດສິນໃຈເອົາເທັກໂນໂລຢີອັນລ້ຳສະໄໝ ແລ້ວກັບເອົາຊ່ຽວຊານຜູ້ຕ່າງປະເທດມາຫັ້ນນະເນາະ, ເພື່ອວ່າຈະເອົາມາອັດປາກໃຜບາງຄົນຢູ່ທາງຝັ່ງໄທນີ້ແຫຼະ. ຈະເອົາມາອັດປາກ, ຄັນຖ້າວ່າຄົ້ນພົບອີກ ແບບວ່າເອົາອັດປາກໃຫ້ມັນຢູ່ຫັ້ນນະ. ເພາະປີທີ່ຜ່ານມາກໍມີຫຼາຍຄົນ ທັງພີ່ນ້ອງທາງຝັ່ງໄທ ຕ້ອງໄດ້ຍອມຮັບຄວາມຈິງໄດ້ວ່າ ທາງການລາວບໍ່ມີຄວາມສາມາດ, ບໍ່ມີໜ່ວຍງານທີ່ຮັບຜິດຊອບກ່ຽວກັບເລື່ອງນີ້, ເທັກໂນໂລຢີກໍບໍ່ມີ, ຂຸດຄົ້ນຕາມມີຕາມເກີດ, ແນວນັ້ນແຫຼະແນວນີ້, ໃຫ້ພະມາຂຸດຄົ້ນ, ໃຫ້ປະຊາຊົນພາກັນມາຂຸດຄົ້ນ ໂດຍບໍ່ມີລາຍລັກອັກສອນ, ບໍ່ມີກັນ, ໂອ້ຍ ຕ່າງໆນານາ. ປີນີ້ທາງການລາວເຮັດແລ້ວ, ເອົາເຄື່ອງມືເທັກໂນໂລຢີມາສະແກນ, ເອົາຝຣັ່ງມັງຄ່າມາເຮັດ ເພື່ອຈະມາອັດປາກຫັ້ນນະ, ຕົບປາກໃຜບາງຄົນນະ. ໂດຍສະເພາະຄືຄົນຢູ່ໃນຝັ່ງໄທເຮົານີ້ແຫຼະ, ແຕ່ບໍ່ໝາຍເຖິງຄົນໄທໝົດເດີ. ມີບາງຄົນ, ມັນມີສອງສາມຄົນເທົ່ານັ້ນທີ່ຄິດແບບນີ້ນະ, ຄິດເປັນອະຄະຕິ ແລ້ວກໍດູໝິ່ນດູຖູກຊາດອ້ອມຂ້າງເນາະ ທ່ານຜູ້ຊົມເນາະ. ເພາະສະນັ້ນແລ້ວ ປີນີ້ພວກເຮົາເຮັດແລ້ວ ແລະ ພວກເຮົາກໍມີຄວາມໝັ້ນໃຈວ່າປີນີ້ ດ້ວຍການໃຊ້ເທັກໂນໂລຢີຈາກຝຣັ່ງມັງຄ່ານີ້ ແລ້ວກໍໂດຍຊ່ຽວຊານຝຣັ່ງມັງຄ່າ ເຂົາມາລົງມືເຮັດເອງ ກໍຄິດວ່າໜ້າຈະພົບອີກຕື່ມ. ໄດ້ຍິນສາຍລາຍງານມາແລ້ວເນາະ, ໄດ້ຍິນສາຍລາຍງານມາວ່າ ເຂົາສະແກນໄປແລ້ວ ແລະ ຄົ້ນພົບແລ້ວ ຍັງມີອີກຫຼາຍຢູ່ໃນພື້ນດິນພື້ນຊາຍວ່າຊັ້ນເດ. ເພາະໝ່ອງນີ້ຕ້ອງທ້າວຄວາມໄປເນາະ, ເປັນດິນແດນຂອງເມືອງເກົ່າ, ເມືອງສຸວັນນະໂຄມຄຳ ຫຼືວ່າເມືອງເງິນຍ່າງ ຕອນສະໄໝແຕ່ກີ້ເນາະ, ທັງຝັ່ງໄທ ແລ້ວກໍຝັ່ງລາວ ພາກັນອົບພະຍົບມາແຕ່ພຸ້ນແຫຼະ, ພາກກາງພາກເໜືອຂອງຈີນພຸ້ນແຫຼະ, ແລ້ວມາຕັ້ງເມືອງຢູ່ນີ້ວ່າຊັ້ນເດ. ຕອນນັ້ນຍັງບໍ່ທັນແຍກວ່າມີໄທມີລາວດອກ, ເປັນກຸ່ມກ້ອນຄົນອັນດຽວກັນນີ້ແຫຼະ. ແຕ່ວ່າອາດຈະຢູ່ຕ່າງບ້ານຕ່າງເມືອງກັນ. ຍົກຕົວຢ່າງວ່າຢູ່ທາງປະເທດໄທກໍມີຫຼາຍເມືອງຫຼາຍແຂວງ, ແລ້ວກະສຳນຽງສຽງເວົ້າກໍຕ່າງກັນແມ່ນບໍ່ລະ? ແຕ່ບັງເອີນວ່າເຈີເສິກຫໍ້ມາໂຈມຕີ ກໍພາກັນມາເຕົ້າໂຮມກັນ ດ້ວຍຄວາມເປັນປະເທດດຽວກັນເນາະ, ກໍເລີຍວ່າອົບພະຍົບມານຳກັນ. ອາດຈະເປັນແບບນີ້, ໄທລາວມາຕັ້ງນີ້ເປັນຈຸດສູນກາງ. ແຕ່ຫຼັງຈາກນັ້ນກໍບໍ່ຮູ້ວ່ານະຄອນໂຕນີ້ລົ້ມສະຫຼາຍໄປ, ກໍເລີຍແຍກອອກໄປ. ເອົ້າ ບໍ່ລົງລອຍກັນໃດ໋, ທາງຝັ່ງໄທກໍກູຊິໄປຢູ່ຝັ່ງນັ້ນແຫຼະ, ຊິໄປຫາກິນຢູ່ຝັ່ງນັ້ນ, ກູເຄີຍໄປຍິງນົກຍິງໜູ ຄືວ່າເຫັນທາງນັ້ນຄືດິນແດນ ຄືວ່າອຸດົມສົມບູນ, ກູຊິໄປພຸ້ນ. ບາດຝັ່ງໜຶ່ງຢູ່ທາງຝັ່ງລາວ, ໂອ້ ກູບໍ່ໄປແຫຼະ, ອັນພໍ່ແມ່ກໍຢູ່ນີ້ແຫຼະ, ເຄີຍພາມາຢູ່ນີ້ແຫຼະ, ກູກໍເກີດຢູ່ນີ້, ກູຊິຢູ່ນີ້ແຫຼະ. ກໍເລີຍພາກັນພັດທະນາລ່ອງແມ່ນ້ຳຂອງທາງນີ້ລົງໄປ, ທາງນັ້ນກໍພັດທະນາທາງນັ້ນລົງໄປ, ມັນເລີຍກາຍເປັນຄົນລະປະເທດຫັ້ນນາ, ຕາມທີ່ຂ້ອຍສັງສາເບິ່ງເນາະ. ແລ້ວກໍເລີຍວ່າມັນ ໃນເມື່ອມັນສາບສູນໄປມາຮອດຍຸກນີ້ແລ້ວ, ເຮົາໄປຄົ້ນພົບຄົ້ນເຈີຮ່ອງຮອຍປະຫວັດສາດເມືອງທີ່ເຄີຍລົ້ມສະຫຼາຍ, ແຕ່ວ່າເມືອງທີ່ເຄີຍຮຸ່ງເຮືອງເຫຼືອງເລື່ອງໃນຍຸກຕົ້ນໆຂອງປະເທດລາວຫັ້ນນະເນາະ, ມັນກໍເລີຍກໍ່ໃຫ້ເກີດພະພຸດທະຮູບເຫຼົ່ານີ້ເປັນຕົ້ນ. ກໍເລີຍວ່າພາກັນມາສຳຫຼວດກວດກາ ແລະ ຄັ້ງນີ້ກໍນຳໂດຍພະອາຈານ ໃນວັນທີ 13 ເດືອນ 3 ທີ່ຜ່ານມານີ້ ກໍໄດ້ເຮັດພິທີຢ່າງໃຫຍ່ໂຕມະໂຫຖານ. ເຮັດພິທີພຸ້ນເດ້ທ່ານຜູ້ຊົມ, ກາບໄຫວ້ຂໍສິ່ງສັກສິດຢູ່ໃນເຈົ້າແມ່ຄົງຄານີ້ ວ່າຈະຂໍຂຸດຄົ້ນ ສືບຕໍ່ຂຸດຄົ້ນຈາກປີກາຍ. ຄັ້ງນີ້ເອີ້ນວ່າຂຸດຄົ້ນອີ່ຫຼີຫຼໍ? ມັນໜ້າຈະຫຼາຍກວ່າ ແລ້ວໜ້າຈະພົບພະເຈົ້າລ້ານຕື້ໃນປີນີ້ແຫຼະທ່ານຜູ້ຊົມເນາະ. ເອົາ ຄລິບນີ້ກໍເອົາມາຝາກມາຕ້ອນກັນພຽງສ່ຳນີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດກໍສົ່ງມາໃຕ້ຄອມເມັນໄດ້, ແຕ່ຂໍໃຫ້ສົ່ງມາແລກປ່ຽນບົດຮຽນກັນໃນເຊີງສ້າງສັນກໍແລ້ວກັນ. ອັນນີ້ຂ້ອຍບໍ່ໄດ້ເໝົາລວມວ່າຄົນໄທທົ່ວປະເທດ, ມີບາງຄົນ ຖ້າຜູ້ໃດເປັນຄົນໄທຟັງຄລິບນີ້ ພວກເຈົ້າວ່າບໍ່ມີບໍ່? ທີ່ຜ່ານມານະ ມີຄົນໄທບາງຄົນທີ່ມາເວົ້າແນວນັ້ນແນວນີ້ ມີບໍ່? ຄັນຖ້າບໍ່ມີແລ້ວລອງວ່າມາເບິ່ງວ່າບໍ່ມີເນາະ. ຄັນຖ້າວ່າບໍ່ມີ ຂ້ອຍຊິເອົາຫຼັກຖານມາໃຫ້ເບິ່ງຕອນນັ້ນຫັ້ນນະ. ແຕ່ວ່າກໍຕ້ອງຂໍຂອບບຸນຂອບຄຸນເນາະ ທັງອາຈານສອນຢູ່ມະຫາໄລທາງພາກເໜືອໄດ້ອອກມາວ່າມັນແມ່ນຄວາມຈິງ ພະຈິງອີ່ຫຼີ ຈົນເຮັດໃຫ້ຄົນໄທເຊື່ອກັນໄປໂດຍປະລິຍາຍເນາະ. ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້, ຂ່າວດີໃກ້ຈະມາຮອດແລ້ວ. ສະບາຍດີ.